ນີ້ກໍຊິເປັນອີກໜຶ່ງບັນຍາກາດທຸກຄົນ ຍາມແລງຂອງຢູ່ທີ່ດອນກາງຂອງເມືອງວັງວຽງ ດອນກາງຢູ່ແຄມສອງ ເມືອງວັງວຽງ ແຂວງວຽງຈັນທຸກຄົນ. ໃນມື້ນີ້ກໍເປັນມື້ວັນທີ 2 ເດືອນ 5 ປີ 2026 ຖືວ່ານັກທ່ອງທ່ຽວມາທ່ຽວຊົມ ມາພາຍເຮືອກໍຖືວ່າຫຼາຍພໍສົມຄວນ. ແຕ່ລະຕູບຖືວ່າເຕັມໝົດເລີຍທຸກຄົນເອີຍ ບໍ່ມີຕູບໃດຊິບໍ່ເຕັມ. ຊິວ່າໄປນີ້ກໍຄືທຽບໃສ່ສົງການນີ້ຖືວ່າຫຼາຍເດ້ທຸກຄົນເອີຍ ຫຼາຍກວ່າມື້ສົງການນີ້ ອັນມື້ທຳມະດາ. ນ້ຳກະຈະຂຸ່ນໜ້ອຍໜຶ່ງເນາະ ເພາະວ່າຊ່ວງນີ້ຝົນຕົກຕະຫຼອດກາງຄືນນີ້ ຊ່ວງ 3-4 ມື້ຫຼັງນີ້ຖືວ່າຝົນຕົກທຸກໆຄືນເລີຍນະ ບາງທີກໍໃກ້ຊິແຈ້ງ ບາງທີກໍຕອນຫົວຄ່ຳມັນຕົກ. ມື້ນີ້ກໍມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຮັບຊົມວ່າເມືອງວັງວຽງເຮົານີ້ຍັງມີແຂກມາທ່ຽວມາຊົມຫຼາຍບໍ່ ແຕ່ວ່າມື້ນີ້ກໍຖືວ່າຫຼາຍພໍສົມຄວນ ແຕ່ລະຕູ້ຫົວເຕັມເບິດທຸກຄົນເອີຍ. ສ່ວນຫຼາຍກໍໜ້າຈະເປັນອັນນັກທ່ອງທ່ຽວມາຈາກ ສສ ເກົາຫຼີທຸກຄົນ ແລ້ວກະຈຸພວກຝຣັ່ງນີ້ບໍເນາະ ມັກມາລ່ອງເຮືອ ລ່ອງອັນໝາກເບັງ. ຄັນລ່ອງໝາກເບັງນີ້ກະໃຫ້ທີໜຶ່ງກໍຄືວ່າຝຣັ່ງມັກເຮັງອັນນັ້ນນະເນາະ ແຕ່ວ່າລ່ອງເຮືອນີ້ຈະເປັນຊາວເກົາຫຼີບໍເນາະ ຫຼືວ່າຄົນລາວເຮົາທົ່ວໄປ ມາແລ້ວຈະມັກລ່ອງເຮືອທຸກຄົນ. ແລ້ວກໍອີກໜຶ່ງເນາະ ໃນການລ່ອງເຮືອກໍເປັນເຮືອຫາງຍາວນີ້ ກໍຈະເປັນຊາວເກົາຫຼີສ່ວນຫຼາຍທຸກຄົນ. ຊາວເກົາຫຼີນີ້ຈະມັກເຮັງອັນວ່າລ່ອງເຮືອຫາງຍາວນີ້. ຖ້າວ່າເປັນຄົນລາວທົ່ວໄປນີ້ ເຂົາກໍຈະມັກພາຍເຮືອເນາະ ແຕ່ວ່າບາງຄົນກໍຊິມັກຢູ່ລ່ອງເຮືອຫາງຍາວ ແຕ່ວ່າທຽບໃຫ້ເປັນຊາວເກົາຫຼີນີ້ຫຼາຍກວ່າ. ເມື່ອກີ້ນີ້ເຮົາໄດ້ພາທ່ານຜູ້ຊົມໄດ້ເບິ່ງຢູ່ດອນຫາດກາງ ອັນຫາດດອນກາງ ແລະນີ້ກໍຈະເປັນທ່າເຮືອທຸກຄົນ. ບ່ອນນີ້ມັນຍັງມີແດດນະ ອາດຈະບໍ່ທັນມີນັກທ່ອງທ່ຽວມານັ່ງກິນເຂົ້າແຄມສອງເນາະ ຢູ່ນີ້ມັນຍັງແດດຮ້ອນຢູ່ ໜ້າຈະເປັນຕອນ 5-6 ໂມງພຸ້ນລະຊິມີ. ໂອ້ ລ່ອງເຮືອ ກໍຖືວ່າມື້ນີ້ອາກາດແຈ່ມໃສດີເນາະ ທຸກທ່ານທີ່ຮັບຊົມ ບັນຍາກາດສົດໃສ ນັກທ່ອງທ່ຽວຈັ່ງຫຼາຍມາລ່ອງເຮືອ. ຢູ່ນີ້ກໍຊິເປັນຫາດ ອັນທ່າເຮືອອັນຫາງຍາວທຸກຄົນ. ຢູ່ນີ້ກໍຊິຮົ່ມໜ້ອຍໜຶ່ງເນາະ ນີ້ກໍຈະມີຄົນມານັ່ງກິນຊິວໆຕາມແຄມນ້ຳຊອງເນາະ ເຂົາເຈົ້າກຳລັງມານັ່ງ. ຖືວ່າບັນຍາກາດມື້ນີ້ກໍຖືວ່າດີທຸກທ່ານເອີຍ ບັນຍາກາດແຈ່ມໃສປອດໂປ່ງດີ ວ່ານັກທ່ອງທ່ຽວກໍຫຼັ່ງໄຫຼກັນມາຂີ່ເຮືອຫາງຍາວເນາະ ແລ້ວກະພາຍເຮືອ. ຄົນຝຣັ່ງໃນສ່ວນໜ້ອຍນັ້ນຈະເຫັນວ່າພາຍເຮືອນີ້ ນອກຈາກຜູ້ທີ່ລອຍນ້ຳບໍ່ເປັນ ສ່ວນຫຼາຍນີ້ເຂົາເຈົ້າຈະຂີ່ໝາກເບັງທ່ານ. ມື້ນີ້ກໍຊິມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຮັບຊົມໄປນຳກັນເນາະ ບັນຍາກາດ ມື້ນີ້ວ່າເປັນແນວໃດເນາະ. ກໍຖືວ່າເໝາະແກ່ການລ່ອງເຮືອຍາມແລງມື້ນີ້ ສຳລັບທ່ານໃດທີ່ວ່າມັກລ່ອງເຮືອເນາະ. ມື້ນີ້ບັນຍາກາດມັນກະແຈ່ມໃສ. ສຳລັບຄລິບນີ້ກະຊິຈົບສ່ຳນີ້ພີ່ນ້ອງ, ກະຊິອັບເດດສ່ຳນີ້ໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມໄປນຳກັນ. ມື້ໜ້າພໍ້ກັນໃໝ່ໃນຄລິບໜ້າ ວ່າມື້ໜ້າຊິເປັນແນວໃດ, ບັນຍາກາດຢູ່ແຄມນ້ຳຊອງ ນ້ຳຈະໃສບໍ່ ຫຼືນ້ຳຈະຂຸ່ນ, ຝົນຈະຕົກຫຼືບໍ່ຕົກ, ກະຊິມາອັບເດດ ມາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຮັບຊົມໄປນຳກັນນີ້ລະ. ເອົາ ຂອບໃຈທຸກທ່ານທີ່ຮັບຊົມ.